ຄົນລາວເຮ່ລ່ອນປະເທດ ເມື່ອຮູ້ວ່າບໍລິສັດເບທາໂກຈາກປະເທດໄທ ມາລົງທຶນສ້າງໂຮງງານຜະລິດອາຫານສັດແຫ່ງທຳອິດໃນ ສປປ ລາວ ເຊິ່ງຈະຊ່ວຍໃຫ້ຄົນລາວມີວຽກເຮັດງານທຳພາຍໃນປະເທດ ແລະ ຊາວກະເສດຕະກອນໃນລາວກໍຈະໄດ້ຊື້ອາຫານສັດໃນລາຄາທີ່ຖືກລົງ. ເຊິ່ງເລື່ອງລາວນີ້ໄປເບິ່ງ ແລະ ໄປຟັງນຳກັນ. ບໍລິສັດເຄືອເບທາໂກ ຫຼື ກຸ່ມບໍລິສັດຜູ້ປະກອບການທຸລະກິດກະເສດ, ອຸດສາຫະກຳ ແລະ ອາຫານ ເລີ່ມຈາກການຜະລິດອາຫານສັດ ແລະ ເວດສະພັນສຳລັບສັດ ຈົນຂະຫຍາຍໄປສູ່ການຜະລິດ ແລະ ພັດທະນາສາຍພັນສັດ, ຟາມລ້ຽງສັດ, ແປຮູບເນື້ອສັດ ໄປຈົນເຖິງການຜະລິດອາຫານຂອງຄົນ. ລວມເຖິງການບໍລິການຊ່ອງທາງການຈັດຈຳໜ່າຍທັງໃນປະເທດໄທ ແລະ ຕ່າງປະເທດ. ການລົງທຶນໃນທຸລະກິດກະເສດ, ອຸດສາຫະກຳ ແລະ ອາຫານໃນຕ່າງປະເທດ ຈະຢູ່ພາຍໃຕ້ການກຳກັບດູແລໂດຍບໍລິສັດເບທາໂກ ຈຳກັດມະຫາຊົນ, ເຊິ່ງປັດຈຸບັນຈົດທະບຽນໃນຕະຫຼາດຫຼັກຊັບແຫ່ງປະເທດໄທ ໃນຊື່ຫຍໍ້ວ່າ BTG. ລ່າສຸດເບທາໂກທຸ່ມເງິນ 650 ລ້ານບາດ ລຸກສ້າງໂຮງງານຜະລິດອາຫານສັດແຫ່ງທຳອິດທີ່ ສປປ ລາວ. ເມື່ອວັນທີ 3 ເດືອນກໍລະກົດ ປີ 2024 ທ່ານ ວໍລະວຸດ ວະນິດກຸນບໍດີ ປະທານເຈົ້າໜ້າທີ່ປະຕິບັດການກຸ່ມທຸລະກິດຕ່າງປະເທດ ບໍລິສັດເບທາໂກ ຈຳກັດມະຫາຊົນ ຫຼື BTG ເປີດເຜີຍວ່າ BTG ໂດຍກຸ່ມທຸລະກິດຕ່າງປະເທດ ສ້າງໂຮງງານອາຫານສັດແຫ່ງທຳອິດ ຫຼືວ່າແຫ່ງແລກໃນ ສປປ ລາວ ດ້ວຍງົບ 650 ລ້ານບາດ, ກຳລັງການຜະລິດ 108,000 ໂຕນຕໍ່ປີ. ທັງນີ້ ເບທາໂກ ວາງຍຸດທະສາດກຸ່ມທຸລະກິດໃນຕ່າງປະເທດປີ 2024 ມຸ່ງເນັ້ນຂະຫຍາຍທຸລະກິດໃນປະເທດອາຊຽນເປັນຫຼັກ, ຕອກຢ້ຳການເປັນບໍລິສັດອາຫານຄົບວົງຈອນຊັ້ນນຳຂອງໄທ ທີ່ມຸ່ງໝັ້ນເພີ່ມຄຸນຄ່າຊີວິດທຸກຄົນດ້ວຍອາຫານທີ່ດີກວ່າ. ໂດຍເດີນໜ້າສ້າງຮາກຖານດ້ານອຸດສາຫະກຳອາຫານທີ່ແຂງແກ່ງ, ຄອບຄຸມຕັ້ງແຕ່ຕົ້ນນ້ຳໄປຈົນເຖິງປາຍນ້ຳ. ມັນກະແມ່ນເດ້ເນາະ ບໍລິສັດເບທາໂກນີ້ ຫົວອາຫານສັດກະຜະລິດເອງເນາະ, ຟາມກະເຮັດເອງ, ແລ້ວກະແປຮູບຜະລິດຕະພັນຈາກສັດເອງ. ເອີ້ນໄດ້ວ່າບໍລິສັດດຽວນີ້ ຄອບຄຸມທັງຕົ້ນນ້ຳໄປຈົນເຖິງປາຍນ້ຳເລີຍເນາະ. ຮັບຮອງວ່າຜູ້ທີ່ບໍລິໂພກສິນຄ້າຈາກບໍລິສັດເບທາໂກນີ້ ໄດ້ຮັບຂອງດີຢ່າງແນ່ນອນ. ບໍລິສັດຈະດຳເນີນການຂະຫຍາຍທຸລະກິດໃນ ສປປ ລາວ. ປັດຈຸບັນ ບໍລິສັດມີຟາມໝູ, ຟາມສັດປີກ ແລະ ຈຳໜ່າຍໝູນ້ອຍ, ໄກ່ເນື້ອ ແລະ ໄຂ່ໄກ່ ຈຳນວນ 135 ແຫ່ງ ແລະ ຮ້ານເບທາໂກຊອບ ສີ່ແຫ່ງໃນ ສປປ ລາວ. ສ່ວນໂຮງງານຜະລິດອາຫານສັດເບທາໂກແຫ່ງທຳອິດໃນ ສປປ ລາວ ຂັບເຄື່ອນດ້ວຍເຕັກໂນໂລຊີທີ່ທັນສະໄໝ ໂດຍມີລະບົບ LIMS ທີ່ຊ່ວຍກວດວິເຄາະວັດຖຸດິບ ແລະ ອາຫານສັດ ເພື່ອໃຫ້ການຜະລິດອາຫານສັດມີຄຸນນະພາບ ແລະ ປອດໄພ, ເຊິ່ງມີກຳລັງການຜະລິດ 108,000 ໂຕນຕໍ່ປີ, ຮອງຮັບດີມານທີ່ຂະຫຍາຍຕົວຢ່າງຕໍ່ເນື່ອງ ແລະ ເພີ່ມປະສິດທິພາບບໍລິຫານຈັດການຕົ້ນທຶນ, ຫຼຸດການນຳເຂົ້າອາຫານສັດຈາກໄທ. ຂະນະດຽວກັນ ກໍມຸ່ງສ້າງແບຣນເບທາໂກ ດ້ວຍການຈຳໜ່າຍເນື້ອໝູ, ເນື້ອໄກ່ ແລະ ອາຫານແປຮູບ, ທັງຍັງຂະຫຍາຍຊ່ອງທາງການຈັດຈຳໜ່າຍສິນຄ້າໃນຮູບແບບຄີອອສ ຫຼືວ່າຮ້ານຄ້າທີ່ເປັນລັກສະນະມີເຄົາເຕີ ໄປຈົນເຖິງຮ້ານຄ້າປີກສະໄໝໃໝ່ ອາທິ ບິກຊີ ຊຸບເປີມາເກັດ ແລະ ຂະຫຍາຍຖານລູກຄ້າກຸ່ມຜູ້ໃຫ້ບໍລິການຮ້ານອາຫານ. ນອກຈາກນີ້, ບໍລິສັດຍັງມອງຫາໂອກາດການເຕີບໂຕຈາກການຂະຫຍາຍທຸລະກິດສູ່ປະເທດໃໝ່ໆໃນອະນາຄົດ. ການລຸກຂະຫຍາຍທຸລະກິດຕ່າງປະເທດຂອງເບທາໂກ, ເຮົາມຸ່ງເນັ້ນສ້າງຮາກຖານອຸດສາຫະກຳອາຫານ ຄອບຄຸມຕົ້ນນ້ຳເຖິງປາຍນ້ຳ ເພື່ອສົ່ງມອບຜະລິດຕະພັນທີ່ມີຄຸນນະພາບ ແລະ ຄວາມປອດໄພຕາມມາດຕະຖານສາກົນໃຫ້ກັບຜູ້ບໍລິໂພກທຸກຄົນ. ເຮົາມີການລົງທຶນໃນເຕັກໂນໂລຊີຢ່າງຕໍ່ເນື່ອງ ເພື່ອຍົກລະດັບການບໍລິຫານຈັດການ, ຫຼຸດຕົ້ນທຶນ, ເພີ່ມການຜະລິດ, ຕະຫຼອດຈົນການພັດທະນາທັກສະຄວາມຊຳນານຂອງບຸກຄະລາກອນ ເພື່ອສ້າງງານ, ສ້າງລາຍໄດ້ໃຫ້ກັບຄົນໃນທ້ອງຖິ່ນ, ພ້ອມຜະນຶກກຳລັງກັບພັນທະມິດ ຜ່ານເຄືອຂ່າຍທາງທຸລະກິດທຸກພາກສ່ວນ, ສ້າງການເຕີບໂຕ ແລະ ສ້າງຄວາມໝັ້ນຄົງ ຮ້ານອາຫານທີ່ຍືນຍົງ ໃຫ້ກັບພູມິພາກອາຊຽນ, ໂດຍຄາດການວ່າປີນີ້ ກຸ່ມທຸລະກິດຕ່າງປະເທດໃນເຄືອເບທາໂກ ຈະມີລາຍໄດ້ເຕີບໂຕກວ່າ 22%, ທ່ານ ວໍລະວຸດ ກ່າວ. ຕໍ່ກັບເລື່ອງນີ້, ສື່ສຳນັກຂ່າວຂອງລາວ ຢ່າງເຟສບຸກເພຈ ລາວຢູດເຣດິໂອ ກໍໄດ້ລາຍງານຂ່າວນີ້ໃຫ້ຄົນລາວໄດ້ຊາບເຊັ່ນກັນ, ເໝືອນກັບທີ່ແອດມິນອ່ານມາເມື່ອກີ້ນີ້ເລີຍ. ແຕ່ນອກເໜືອຈາກທີ່ແອດມິນອ່ານມານັ້ນ, ທາງຜູ້ດູແລເພຈລາວຢູດເຣດິໂອ ເພິ່ນກໍໄດ້ພິມຄວາມຄິດເຫັນສັ້ນໆ ຕື່ມລົງໃສ່ໃນບົດຂ່າວວ່າ ພວກເຮົາຕ້ອງຖ້າເບິ່ງລາຄາອາຫານສັດຂອງລາວເຮົາຈະເປັນແນວໃດ. ການລ້ຽງສັດອາດຈະມີຕົ້ນທຶນທີ່ໜ້ອຍລົງກໍເປັນໄປໄດ້. ຕໍ່ກັບການລາຍງານຂ່າວຂອງເພຈລາວຢູດນີ້, ຕໍ່ໄປເຮົາໄປເບິ່ງ ແລະ ໄປຟັງຄວາມຄິດເຫັນຂອງຄົນລາວນຳກັນເລີຍ. ຄວາມຄິດເຫັນຂອງຄົນລາວທ່ານທີໜຶ່ງໃນຄລິບວິດີໂອນີ້ໄດ້ກ່າວວ່າ ຮີບມາ, ຍິນດີຕ້ອນຮັບ, ສິນຄ້າຄືຊິຖືກລົງ. ຄອມເມັນຕໍ່ໄປ, ຊົມເຊີຍ, ຊົມເຊີຍ ທີ່ເຂົ້າມາຊ່ວຍເຫຼືອຄົນລາວ ໃຫ້ໄດ້ມີວຽກເຮັດງານທຳ, ມາສິດສອນໃຫ້ຮູ້ຈັກນຳໃຊ້ຊັບພະຍາກອນທີ່ມີໃຫ້ເປັນປະໂຫຍດ ແລະ ແບ່ງປັນໝູນໃຊ້ກັນພາຍໃນປະເທດ. ຄອມເມັນຕໍ່ໄປ, ຖ້າມີໂຄງການແນວນີ້ ລັດເຮົາສົ່ງເສີມໃຫ້ປະຊາຊົນມີສ່ວນຮ່ວມໃນການປ້ອນວັດຖຸດິບໃຫ້ການຜະລິດຄືຊິດີເນາະ. ຄອມເມັນຕໍ່ໄປ, ດີຫຼາຍ, ລາຄາອາຫານສັດຈະຖືກລົງກວ່ານຳເຂົ້າຈາກຕ່າງປະເທດ. ຄອມເມັນຕໍ່ໄປ, ໂຕນີ້ແມ່ນເຫັນດີ, ຄວນສົ່ງເສີມໃຫ້ມີໂຮງງານຜະລິດອາຫານ ແລະ ອື່ນໆຢູ່ພາຍໃນປະເທດ ຈະເປັນຜົນດີຕໍ່ເສດຖະກິດໃນໄລຍະຍາວ, ຄວາມໝັ້ນຄົງທາງດ້ານອາຫານ. ຄອມເມັນຕໍ່ໄປ, ອັນນີ້ເຫັນດີນຳເດີ້ ເລື່ອງຫົວອາຫານສັດນີ້ ເພາະວ່າທີ່ຜ່ານມານີ້ ຫົວອາຫານສັດທີ່ນຳເຂົ້າແພງຫຼາຍ, ຢາກລ້ຽງໝູລ້ຽງປາຂາຍກະບໍ່ກ້າລ້ຽງ ເພາະຫົວອາຫານສັດແພງເກີນ, ຕົ້ນທຶນບໍ່ພຽງພໍ. ຄອມເມັນຕໍ່ໄປ, ຊົມເຊີຍເດີ້ທ່ານທີ່ມີແນວຄິດທີ່ດີໆ ຢາກຊ່ວຍເຫຼືອປະຊາຊົນລາວ. ຄອມເມັນສຸດທ້າຍໃນຄລິບນີ້ໄດ້ກ່າວວ່າ ຂ່າວແບບນີ້ທີ່ປະຊາຊົນຕ້ອງການ ເພາະຄົນລາວສ່ວນໃຫຍ່ແມ່ນເຮັດການກະເສດ. ຄວາມຄິດເຫັນຂອງຄົນລາວກໍຈະມີພຽງເທົ່ານີ້ເນາະ, ເຊິ່ງທຸກທ່ານໄດ້ຄິດເຫັນແນວໃດກ່ຽວກັບເລື່ອງລາວໃນຄລິບນີ້ ຄອມເມັນບອກກັນໄດ້. ຂໍຂອບໃຈໝົດທຸກທ່ານທີ່ເຂົ້າມາເບິ່ງຄລິບນີ້, ແລ້ວເຮົາມາເຈີກັນໃໝ່ໃນຄລິບວິດີໂອໜ້າ.